ຂໍໃຫ້ພວກເຮົາມາໃຊ້ເວລາສຶກສາພະຄຳຂອງພະເຈົ້າດ້ວຍເທດສະໜາໃນຫົວຂໍ້ການຄັດເລືອກເພື່ອເວລາຊົ່ວຄາວ ແລະ ການຄັດເລືອກເພື່ອເວລານິລັນ. ມີຫຼາຍຄົນທີ່ກັງວົນໃນຂະນະທີ່ດຳເນີນຊີວິດຢູ່ໃນໂລກນີ້. ຂ້ອຍຄວນດຳເນີນຊີວິດແນວໃດຈຶ່ງຈະສາມາດເວົ້າໄດ້ວ່າຂ້ອຍໄດ້ໃຊ້ຊີວິດເປັນຢ່າງດີແລ້ວ? ນັ້ນແມ່ນເຫດຜົນທີ່ບາງຄົນເລືອກທີ່ຈະເຂົ້າສູ່ເສັ້ນທາງທຸລະກິດ, ເຮັດວຽກໜັກເພື່ອສະສົມຄວາມຮັ່ງມີໃຫ້ຫຼາຍເທົ່າທີ່ຈະຫຼາຍໄດ້. ພວກເຂົາໄດ້ລອງຫຼາຍໆວິທີທີ່ແຕກຕ່າງກັນ ແລະ ພະຍາຍາມຢ່າງໜັກເພື່ອສະສົມຄວາມຮັ່ງມີມະຫາສານ. ບາງຄົນສຸມໃສ່ການໄດ້ຮັບການຍອມຮັບ ແລະ ກຽດຕິຍົດໃນໂລກນີ້ ໂດຍວາງແຜນຢ່າງຮອບຄອບ ແລະ ດຳເນີນການຕາມຂັ້ນຕອນຕ່າງໆເພື່ອໃຫ້ມີຊື່ສຽງ. ຢ່າງໃດກໍຕາມ, ເຖິງແມ່ນວ່າພວກເຮົາຈະບັນລຸຫຼາຍສິບພັນສິ່ງໃນໂລກນີ້ກໍຕາມ, ຊີວິດຂອງພວກເຮົາໃນໂລກນີ້ແມ່ນຊົ່ວຄາວ, ເຊິ່ງມີອາຍຸໄຂປະມານ 70 ຫາ 80 ປີ. ນັ້ນແມ່ນຂໍ້ສະຫຼຸບທີ່ພວກເຮົາໄດ້ມາຢ່າງຫຼີກລ່ຽງບໍ່ໄດ້. ຢ່າງໃດກໍຕາມ, ພະຄຳພີສັ່ງສອນພວກເຮົາວ່າສິ່ງຕ່າງໆໃນອານາຈັກສະຫວັນແມ່ນນິລັນ. ເນື່ອງຈາກພະເຈົ້າຊົງກຳລັງແຈ້ງໃຫ້ພວກເຮົາຮູ້ວ່າ ພວກເຮົາຈະໄດ້ຮັບເວລາອັນບໍ່ມີທີ່ສິ້ນສຸດ, ເຊິ່ງບໍ່ສາມາດວັດແທກໄດ້ດ້ວຍມາດຕະຖານທາງໂລກ, ພວກເຮົາຄວນຖາມຕົນເອງວ່າ ພວກເຮົາຄວນມີຊີວິດຢູ່ເພື່ອເວລາຊົ່ວຄາວບໍ? ຫຼືເປັນການສະຫຼາດກວ່າບໍທີ່ຈະເລືອກສິ່ງທີ່ຈະດຳລົງຢູ່ນິລັນ? 영원을 위한 이와 같은 일들을 선택하며 사는 것이 현명할 것인가? ມີປະຊາກອນເກືອບ 8,000 ລ້ານຄົນໃນໂລກນີ້, ເຊິ່ງເໝືອນດັ່ງເມັດຊາຍທີ່ແຄມທະເລ ແລະ ແຕ່ລະຄົນຕ່າງກໍໃຊ້ຊີວິດໃນແບບຂອງຕົນເອງ. 오늘의 삶을 살고 있습니다. ຊີວິດນີ້ຖືກມອບໃຫ້ທຸກໆຄົນໃນທົ່ວໂລກຢ່າງເທົ່າທຽມກັນ. 사람들에게 동일하게 다 주어지고 ພະເຈົ້າໄດ້ຊົງອະນຸຍາດໃຫ້ທຸກຄົນມີເວລາ 24 ຊົ່ວໂມງຢ່າງເທົ່າທຽມກັນ, ບໍ່ວ່າຈະເປັນປະເທດ ຫຼື ພາກພື້ນໃດກໍຕາມ. 하나님께서는 공평하게 다 허락하셨습니다. ມີຜູ້ຄົນທີ່ໃຊ້ເວລາໃນແຕ່ລະມື້ຄິດພຽງແຕ່ກ່ຽວກັບຊີວິດຂອງພວກເຂົາຢູ່ໃນໂລກນີ້, ເຊິ່ງເປັນສິ່ງຊົ່ວຄາວ. ຢ່າງໃດກໍຕາມ, ຍັງມີຜູ້ຄົນດັ່ງພວກເຮົາທີ່ກຳລັງກະກຽມ ແລະ ວາງແຜນເພື່ອອານາຈັກສະຫວັນທີ່ນິລັນ. 천국을 그 미래를 위해서 준비하고 예비하는 사람들도 없잖아 있습니다. ອີງຕາມບັນທຶກຂອງກະສັດໂຊໂລໂມນ ຜູ້ເປັນບັນພະບຸລຸດແຫ່ງຄວາມເຊື່ອ, ເພິ່ນໄດ້ດຳລົງຊີວິດຢູ່ໃນສະພາບແວດລ້ອມ ແລະ ເງື່ອນໄຂທີ່ທຸກຄົນໃນໂລກນີ້ປາດຖະໜາຫຼາຍທີ່ສຸດ. 사람들이 가장 바라고 원했던 그런 어떤 환경과 삶 속에 생애를 했습니다. ເພິ່ນໄດ້ໃຊ້ຊີວິດໃນຖານະກະສັດ. 왕으로서 살았지요. 눈이 원하는 것은 ເພິ່ນບໍ່ໄດ້ລະເວັ້ນສິ່ງໃດທີ່ຕາຂອງເພິ່ນປາດຖະໜາ ແລະ ໄດ້ຮັບທຸກສິ່ງທີ່ເພິ່ນຕ້ອງການ, ລວມທັງອຳນາດ, ຄວາມຮັ່ງມີ ແລະ ຊື່ສຽງ, ແຕ່ໃນທີ່ສຸດ, ເພິ່ນໄດ້ເວົ້າວ່າ ທຸກສິ່ງລ້ວນແຕ່ອະນິດຈັງທັງສິ້ນ. 모든 것을 다 이와 같이 취해봤습니다만 마지막 순간에 남겨놓은 그 내용은 헛되다고 했습니다. ໃນຂະນະທີ່ເພິ່ນດຳລົງຊີວິດຢູ່ໃນໂລກນີ້, ເພິ່ນບໍ່ໄດ້ເຂົ້າໃຈເຖິງເລື່ອງນີ້ໃນເວລານັ້ນ, ແຕ່ເມື່ອເວລາໄດ້ຜ່ານໄປ ແລະ ເພິ່ນໄດ້ຫວນຄິດຄືນຫຼັງ, ເພິ່ນກໍຄິດວ່າ ເປັນຫຍັງຂ້ອຍຈຶ່ງເຮັດແບບນັ້ນ? 저런 일을 내가 왜 했지? ເປັນຫຍັງຂ້ອຍຈຶ່ງເອົາໃຈໃສ່ຕໍ່ສິ່ງເຫຼົ່ານັ້ນຫຼາຍຈົນນອນບໍ່ຫຼັບໃນຕອນກາງຄືນ ແລະ ແມ່ນແຕ່ທຳລາຍສຸຂະພາບຂອງຕົນເອງ? 해쳐가면서 왜 저렇게 ດັ່ງເຊັ່ນນີ້, ເມື່ອຫວນຄິດຄືນຫຼັງ, ເພິ່ນໄດ້ຂໍ້ສະຫຼຸບແນວໃດ? 다 어떻더라고요? ເພິ່ນເວົ້າວ່າ ທຸກສິ່ງລ້ວນແຕ່ອະນິດຈັງທັງສິ້ນ. ໃນເວລານັ້ນ, ເພິ່ນໄດ້ຟ້າວຟັ່ງ ແລະ ໄລ່ຕາມສິ່ງຕ່າງໆທີ່ບໍ່ຄຸ້ມຄ່າທີ່ຈະຕັ້ງເປັນເປົ້າໝາຍ ຫຼື ທິດທາງໃນຊີວິດຂອງເພິ່ນໂດຍບໍ່ຮູ້ຕົວ. 그 순간에는 못 모르고 ປັນຍາຈານໄດ້ເວົ້າວ່າ ອະນິດຈັງ, ອະນິດຈັງ. ຊີວິດນີ້ອະນິດຈັງ, ທຸກສິ່ງລ້ວນແຕ່ອະນິດຈັງທັງສິ້ນ. 모든 것이 헛되도다. ນີ້ແມ່ນບົດສະຫຼຸບທີ່ພົບເຫັນໃນຕອນຕົ້ນຂອງປຶ້ມປັນຍາຈານທີ່ຂຽນໂດຍໂຊໂລໂມນ. 나오는 결론이었습니다. ເນື່ອງຈາກເພິ່ນມີຊີວິດຢູ່ເພື່ອເວລາຊົ່ວຄາວ, ເພິ່ນຈຶ່ງລົ້ມເຫຼວໃນການກະກຽມເພື່ອອະນາຄົດທີ່ນິລັນ. ເມື່ອເພິ່ນເບິ່ງຍ້ອນກັບໄປໃນຊີວິດຂອງເພິ່ນທີ່ໄດ້ໄລ່ຕາມພຽງແຕ່ຄວາມສຸກຊົ່ວຄາວ ແລະ ສະແຫວງຫາສິ່ງທີ່ບໍ່ຢັ້ງຢືນ, ເພິ່ນກໍໄດ້ເຂົ້າໃຈວ່າທຸກສິ່ງລ້ວນແຕ່ອະນິດຈັງທັງສິ້ນ. 헛되고 헛되었다는 것입니다. ສະຫຼຸບແລ້ວ, ເພິ່ນໄດ້ອະທິບາຍວ່າ ການດຳເນີນຊີວິດດ້ວຍຄຸນຄ່າ ແລະ ເປົ້າໝາຍໃນການຢຳເກງພະເຈົ້າ ແລະ ປະຕິບັດຕາມພະບັນຍັດຂອງພະອົງນັ້ນ ແມ່ນວິທີທາງທີ່ຖືກຕ້ອງຢ່າງແທ້ຈິງໃນການດຳລົງຊີວິດ, ເຊິ່ງເປັນຊີວິດທີ່ສຳຄັນ ແລະ ເໝາະສົມທີ່ສຸດທີ່ຄົນໜຶ່ງຄວນດຳເນີນໄປ. 삶이라고 이렇게 설명을 하십니다. ເມື່ອເບິ່ງສາກນັ້ນແລ້ວ, ຂໍໃຫ້ຄິດໄຕ່ຕອງເບິ່ງຄຳຖາມນີ້, ພວກເຮົາຈະໃຊ້ຊີວິດໂດຍການຄັດເລືອກເພື່ອເວລາຊົ່ວຄາວເທົ່ານັ້ນ ຫຼື ພວກເຮົາຈະໃຊ້ຊີວິດໂດຍການຄັດເລືອກເພື່ອເວລານິລັນ? ຂ້າພະເຈົ້າຂໍໃຫ້ເວລາທີ່ໄດ້ມອບໃຫ້ພວກເຮົານັບຈາກນີ້ໄປຈະບໍ່ຖືກໃຊ້ຢ່າງໄຮ້ປະໂຫຍດ. ຂໍໃຫ້ພວກເຮົາມາເບິ່ງໃນປຶ້ມປັນຍາຈານບົດທີ 1. ປັນຍາຈານບົດທີ 1 ຂໍ້ທີ 1. ຕໍ່ໄປນີ້ແມ່ນຄຳເວົ້າຂອງປັນຍາຈານ, ລູກຊາຍຂອງເຈົ້າດາວິດ, ຜູ້ທີ່ໄດ້ເປັນກະສັດຢູ່ໃນກຸງເຢຣູຊາເລັມ. ປັນຍາຈານໄດ້ເວົ້າວ່າ, ອະນິດຈັງ, ອະນິດຈັງ. ຊີວິດນີ້ອະນິດຈັງ, ທຸກສິ່ງລ້ວນແຕ່ອະນິດຈັງທັງສິ້ນ. ທ່ານເຮັດວຽກທຳງານໃນໂລກນີ້ ແລະ ທ່ານໄດ້ຮັບຫຍັງແດ່ຈາກສິ່ງເຫຼົ່ານັ້ນ? ຊົ່ວອາຍຸຄົນໜຶ່ງຜ່ານໄປ ແລະ ຊົ່ວອາຍຸຄົນໜຶ່ງອີກຕ່ອມາ, ແຕ່ໂລກກໍຍັງຢູ່ເປັນໂລກເໝືອນເດີມ. ຕາເວັນຂຶ້ນ ແລະ ຕາເວັນລົງ, ແລ້ວຕາເວັນກໍຟ້າວເຄື່ອນໄປສູ່ບ່ອນທີ່ຕາເວັນຈະຂຶ້ນມາອີກ. ລົມພັດໄປທາງທິດໃຕ້, ລົມພັດໄປທາງທິດເໜືອ. ລົມພັດຜ່ານໄປ ແລະ ພັດຜ່ານມາ, ແລ້ວກໍເລີ່ມພັດໄປຈາກທິດເກົ່າອີກ. ແມ່ນ້ຳທຸກສາຍໄຫຼໄປສູ່ທະເລ, ແຕ່ທະເລກໍຍັງບໍ່ເຕັມຈັກເທື່ອ, ນ້ຳກັບຄືນສູ່ບ່ອນທີ່ແມ່ນ້ຳຕັ້ງຕົ້ນໄຫຼໄປ ແລະ ຕັ້ງຕົ້ນໄຫຼມາອີກໃໝ່. ທຸກໆສິ່ງນຳໄປສູ່ຄວາມເບື່ອໜ່າຍ, ເຊິ່ງເກີນກວ່າທີ່ຄົນເຮົາຈະບັນລະຍາຍອອກມາເປັນຖ້ອຍຄຳໄດ້. ຕາຂອງເຮົາເບິ່ງບໍ່ຮູ້ຈັກອີ່ມ, ຫູຂອງເຮົາຟັງບໍ່ຮູ້ຈັກພໍ. ສິ່ງທີ່ເກີດຂຶ້ນແລ້ວກໍຈະເກີດຂຶ້ນອີກ. ສິ່ງທີ່ເຮັດແລ້ວກໍຈະຕ້ອງເຮັດອີກ. ບໍ່ມີຫຍັງໃໝ່ຢູ່ໃນໂລກນີ້. ຄົນອາດເວົ້າກັນວ່າ, ເບິ່ງ, ແມ່ນນີ້ແມ່ນສິ່ງໃໝ່. ບໍ່ດອກ, ຕາມທີ່ຈິງແລ້ວ, ທຸກສິ່ງລ້ວນແຕ່ເຄີຍໄດ້ເກີດຂຶ້ນຕັ້ງນານມາແລ້ວທັງສິ້ນ, ກ່ອນທີ່ເຮົາໄດ້ເກີດມາ. ບໍ່ມີໃຜຈື່ໄດ້ວ່າມີຫຍັງແດ່ໄດ້ເກີດຂຶ້ນໃນອະດີດ, ແລະ ບໍ່ມີໃຜໃນອະນາຄົດຈະຈື່ຈຳໄດ້ວ່າມີຫຍັງແດ່ເກີດຂຶ້ນລະຫວ່າງຊ່ວງນີ້ ແລະ ຊ່ວງຕໍ່ໄປ. ຈາກບ່ອນນັ້ນ, ເພິ່ນໄດ້ອະທິບາຍຢ່າງລະອຽດຕໍ່ໄປ. ເພິ່ນໄດ້ຍົກໃຫ້ເຫັນເຖິງສິ່ງຕ່າງໆທີ່ຖືກພິສູດວ່າໄຮ້ປະໂຫຍດຄືກັບການພະຍາຍາມຈັບລົມ, ເຊັ່ນ ຄວາມປາດຖະໜາທາງວັດຖຸທີ່ຜູ້ຄົນໄລ່ຕາມ, ຄວາມໂຫຍຫາກຽດສັກສີ ແລະ ຄວາມທະເຍີທະຍານທຸກປະເພດ. ແຕ່ໃນທີ່ສຸດ, ເພິ່ນກໍໄດ້ຄົ້ນພົບວ່າ ສິ່ງເຫຼົ່ານັ້ນບໍ່ໄດ້ກໍ່ໃຫ້ເກີດຜົນປະໂຫຍດໃດໆແກ່ເພິ່ນເລີຍ. 알고 보니까 결국에는 자신에게 유익되는 일은 아무것도 없었다는 사실을 ກະສັດໂຊໂລໂມນບໍ່ແມ່ນຄົນດຽວທີ່ໄດ້ຄິດອອກກ່ຽວກັບເລື່ອງນີ້. ກະສັດອາເລັກຊານເດີມະຫາລາດ, ວິລະຊົນທີ່ມີຊື່ສຽງລະດັບໂລກ, ຍັງມີຄວາມຝັນທີ່ຍິ່ງໃຫຍ່. ລາວມີຄວາມຝັນທີ່ຈະຍຶດຄອງທັງທົ່ວໂລກ, ແຕ່ເມື່ອລາວເສຍຊີວິດໄວໜຸ່ມພຽງ 33 ປີ, ລາວໄດ້ປະພິໄນກຳນີ້ໄວ້ດັ່ງນີ້, ຂໍໃຫ້ເອົາມືຂ້າງໜຶ່ງຂອງຂ້ອຍຢ່ອນອອກມາຈາກໂລງສົບ, ເພື່ອໃຫ້ຜູ້ຄົນເຫັນວ່າຂ້ອຍຈາກໄປໂດຍບໍ່ມີຫຍັງຕິດມືໄປເລີຍ. ຄວາມໝາຍທີ່ຢູ່ເບື້ອງຫຼັງຂອງມັນແມ່ນ, ເດັກນ້ອຍທຸກຄົນເກີດມາໃນໂລກນີ້ພ້ອມກັບກຳປັ້ນທີ່ກຳແໜ້ນ. ຄືກັບວ່າພວກເຂົາເກີດມາພ້ອມກັບຄວາມປາດຖະໜາທີ່ຈະຄວ້າເອົາທຸກສິ່ງທຸກຢ່າງ, ເພື່ອທວງເອົາທັງທົ່ວໂລກມາເປັນຂອງຕົນເອງ. ແຕ່ເມື່ອເຖິງເວລາທີ່ຈະຈາກໄປ, ພວກເຂົາກໍຈາກໄປມືເປົ່າ, ໂດຍບໍ່ມີຫຍັງຢູ່ໃນກຳມືຂອງພວກເຂົາ. ດ້ວຍຄວາມປາດຖະໜາທີ່ຈະປຸກຜູ້ຄົນທັງໝົດໃຫ້ຕື່ນຂຶ້ນສູ່ຄວາມຈິງນີ້, ໃນຄວາມໝາຍທາງປັດຊະຍາວ່າ, ໃນທີ່ສຸດ, ພວກເຮົາກໍຈະອອກຈາກໂລກນີ້ໄປດ້ວຍມືເປົ່າ, ລາວໄດ້ຮ້ອງຂໍວ່າ, ຂໍໃຫ້ເອົາມືຂ້າງໜຶ່ງຂອງຂ້ອຍຢ່ອນອອກມາຈາກໂລງສົບ. ນີ້ແມ່ນຄວາມຈິງສຳລັບຊີວິດຂອງພວກເຮົາທຸກຄົນໃນໂລກນີ້. ພວກເຮົາຄິດວ່າຖ້າເຮັດທຸລະກິດປະເພດນີ້, ພວກເຮົາຈະໄດ້ຮັບສິ່ງທີ່ຍິ່ງໃຫຍ່, ແລະ ຖ້າພວກເຮົາມຸ່ງໝັ້ນເຮັດວຽກງານປະເພດນັ້ນ, ຜົນລັບທີ່ສຳຄັນກໍຈະເກີດຂຶ້ນ. ຢ່າງໃດກໍຕາມ, ລະບົບຂອງໂລກເອງບໍ່ສາມາດຄາດຫວັງໄດ້ວ່າຈະມອບສິ່ງໃດທີ່ນິລັນໃຫ້ໄດ້, ເພາະວ່າໂລກນີ້ເປັນເມືອງລີ້ໄພ. ໂລກນີ້ເປັນສະຖານທີ່ທີ່ພວກເຮົາເດີນທາງຜ່ານໄປພຽງໄລຍະເວລາສັ້ນໆເທົ່ານັ້ນ. ນັ້ນແມ່ນເຫດຜົນທີ່ນັກປັດຊະຍາ, ນັກປາດຫຼາຍຄົນ ແລະ ແມ່ນແຕ່ພະຄຳໃນພະຄຳພີກໍໄດ້ສະແດງຂໍ້ຄວາມດຽວກັນ. ນັ້ນໄດ້ບອກວ່າເວລາຂອງພວກເຮົາຢູ່ທີ່ນີ້ແມ່ນເວລາຂອງນັກທ່ອງທ່ຽວໂດຍຍ່າງຕາມເສັ້ນທາງຂອງນັກທ່ອງທ່ຽວບໍ່ແມ່ນບໍ? ຢ່າງໃດກໍຕາມ, ຜູ້ຄົນບໍ່ຮູ້ຈັກເລື່ອງນີ້ ແລະ ຄິດວ່າໂລກນີ້ແມ່ນທຸກສິ່ງທີ່ມີຢູ່. ໃນທ້າຍສຸດຈະເກີດຫຍັງຂຶ້ນກັບພວກເຂົາ? ພວກເຂົາຈຶ່ງໄດ້ແຕ່ສະຫຼຸບວ່າທຸກສິ່ງໄຮ້ຄວາມໝາຍ ແລະ ທຸກສິ່ງໄຮ້ປະໂຫຍດ. ສຸດທ້າຍແລ້ວຊີວິດກໍບໍ່ເຫຼືອຫຍັງເລີຍ. 인생이라는 것이 이렇게 아무것도 가져가는 것이 없다. ນັ້ນເປັນຍ້ອນວ່າພວກເຂົາບໍ່ເຂົ້າໃຈໃນທຳມະຊາດທີ່ແທ້ຈິງຂອງໂລກນີ້. ລະບົບຂອງໂລກນີ້ບໍ່ໄດ້ຖືກອອກແບບມາເພື່ອເຕີມເຕັມສິ່ງໃດໆທາງຝ່າຍຈິດວິນຍານແກ່ພວກເຮົາ. ສະຖານທີ່ທີ່ຖືກອອກແບບມາເພື່ອເຕີມເຕັມຊ່ອງວ່າງນີ້ແມ່ນຢູ່ໃສ? ແມ່ນອານາຈັກສະຫວັນທີ່ນິລັນຂອງພວກເຮົາບໍ່ແມ່ນບໍ? ນັ້ນແມ່ນອານາຈັກຂອງພະເຈົ້າ. ນັ້ນແມ່ນເຫດຜົນທີ່ພະເຢຊູຊົງຕ້ອງການໃຫ້ມະນຸດທຸກຄົນຮູ້ວ່າພວກເຮົາຕ້ອງເຊື່ອໃນພະເຈົ້າ. ພະອົງໄດ້ຊົງສະເດັດມາສູ່ໂລກນີ້ໃນສະພາບເນື້ອໜັງ ແລະ ຊົງບໍ່ລັງເລທີ່ຈະຖືກຄຶງເທິງໄມ້ກາງແຂນຍ້ອນບາບຂອງພວກເຮົາ. ພວກເຮົາສາມາດເຂົ້າໃຈເລື່ອງນີ້ໄດ້ຜ່ານທາງພະຄຳພີ. ດັ່ງນັ້ນ, ຄົນທີ່ສະຫຼາດ ແລະ ຮອບຄອບທີ່ສຸດໃນໂລກໃນປັດຈຸບັນນີ້ ແມ່ນຜູ້ທີ່ເຊື່ອໃນພະເຈົ້າ ແລະ ເຮັດວຽກງານຂອງພະເຈົ້າ. ເຖິງແມ່ນວ່າກະສັດໂຊໂລໂມນໄດ້ຖືກເອີ້ນວ່າກະສັດແຫ່ງສະຕິປັນຍາ, ແຕ່ຄຳຕອບທີ່ລາວຄົ້ນພົບໃນຕອນທ້າຍຂອງຊີວິດໄດ້ນຳໄປສູ່ການສະຫຼຸບພຽງຢ່າງດຽວເທົ່ານັ້ນ. ຕັ້ງແຕ່ບົດທຳອິດຂອງປັນຍາຈານຈົນເຖິງບົດທີ 10 ແລະ 11, ເພິ່ນໄດ້ບັນທຶກຊ້ຳແລ້ວຊ້ຳອີກວ່າ ຊີວິດຂອງພວກເຮົາເຕັມໄປດ້ວຍສິ່ງທີ່ໄຮ້ຄວາມໝາຍ ຄືກັບການແລ່ນໄລ່ໄປຕາມລົມ. ຂໍໃຫ້ເຮົາໄປເບິ່ງໃນບົດທີ 12. ປັນຍາຈານບົດທີ 12 ຂໍ້ທີ 7. ຮ່າງກາຍຂອງພວກເຮົາຈະກັບເປັນຂີ້ຝຸ່ນດິນອີກ ແລະ ລົມຫັນໃຈຂອງພວກເຮົາກໍຈະກັບຄືນໄປຫາພະເຈົ້າ ຜູ້ທີ່ໃຫ້ລົມຫັນໃຈແກ່ມະນຸດທຸກຄົນ. ເມື່ອມະນຸດຄົນໜຶ່ງຕາຍໄປ, ຮ່າງກາຍຂອງລາວຈະຖືກຝັງໄວ້ໃນຂີ້ດິນ ແລະ ກັບໄປເປັນຂີ້ຝຸ່ນດິນອີກ, ແລ້ວຈິດວິນຍານຂອງລາວ ຄືຈິດວິນຍານທີ່ມອບໃຫ້ແກ່ລາວ ຕ້ອງກັບຄືນໄປຫາພະເຈົ້າ. ດັ່ງນັ້ນ, ແກ່ນແທ້ຂອງຊີວິດພວກເຮົາແມ່ນຈິດວິນຍານຂອງພວກເຮົາ ບໍ່ແມ່ນບໍ? ບັດນີ້ຈິດວິນຍານໄດ້ສວມໃສ່ເຕັນແຫ່ງເນື້ອໜັງ. ແຕ່ເມື່ອມະນຸດຕາຍໄປ, ຈິດວິນຍານ ແລະ ຮ່າງກາຍຈະຖືກແຍກອອກຈາກກັນ. ຮ່າງກາຍກັບຄືນໄປເປັນຂີ້ຝຸ່ນດິນອີກ, ສ່ວນຈິດວິນຍານທີ່ຢູ່ໃນພວກເຮົາຈະກັບຄືນໄປສູ່ອານາຈັກທີ່ນິລັນຂອງພະເຈົ້າ. ໃນເວລານັ້ນ, ຄຳຖາມທີ່ວ່າ ຂ້ອຍຈະໄປອານາຈັກສະຫວັນບໍ ຫຼື ຈະຖືກລົງໂທດຕະຫຼອດໄປໃນນະຮົກ ກໍໄດ້ຮັບການຕັດສິນແລ້ວ. ພະຄຳພີສອນພວກເຮົາວ່າ ນີ້ແມ່ນຊ່ວງເວລາທີ່ຈຸດໝາຍປາຍທາງຖືກຕັດສິນແລ້ວ. ນີ້ແມ່ນບົດສະຫຼຸບຂອງກະສັດໂຊໂລໂມນຜູ້ຂຽນປຶ້ມປັນຍາຈານ. ຂໍໃຫ້ພວກເຮົາເບິ່ງໃນຂໍ້ທີ 8. ເພິ່ນກ່າວຫຍັງ? ປັນຍາຈານກ່າວວ່າ ອະນິດຈັງ ອະນິດຈັງ. ທຸກສິ່ງລ້ວນແຕ່ອະນິດຈັງທັງສິ້ນ. ບັດນີ້, ໃນຂະນະທີ່ທ່ານອ່ານຂໍ້ນີ້, ບາງຄົນໃນພວກທ່ານອາດຈະຮູ້ສຶກວ່າ ພະຄຳພີຖືກຂຽນຂຶ້ນໃນລັກສະນະທີ່ເບິ່ງໂລກໃນແງ່ຮ້າຍ ແລະ ເຍາະເຍີ້ຍຖາກຖາງ. ແຕ່ຄວາມຈິງບໍ່ແມ່ນເຊັ່ນນັ້ນເລີຍ. ສິ່ງທີ່ພະຄຳພີສອນພວກເຮົາແມ່ນ ພວກເຮົາຕ້ອງດຳລົງຊີວິດຢ່າງສັດຊື່ຢູ່ໃນທີ່ນີ້ໃນໂລກນີ້ ແລະ ເລືອກສິ່ງທີ່ຈະຊ່ວຍໃຫ້ພວກເຮົາໄດ້ຮັບພະພອນຈາກພະເຈົ້າໃນອານາຈັກຂອງພະອົງເຊັ່ນກັນ. ຂໍໃຫ້ເຮົາມາເບິ່ງບົດສະຫຼຸບຂອງກະສັດໂຊໂລໂມນໃນຂໍ້ທີ 13. ຂໍໃຫ້ເບິ່ງໃນຂໍ້ທີ 13. ໃນທີ່ສຸດນີ້ຍັງມີພຽງສິ່ງດຽວທີ່ຈະເວົ້າ, ຈົ່ງຢຳເກງພະເຈົ້າ ແລະ ເຮັດຕາມຂໍ້ຄຳສັ່ງຂອງພະອົງ, ເພາະພະອົງໄດ້ສ້າງມະນຸດຂຶ້ນມາກໍເພື່ອສິ່ງທັງໝົດນີ້. ເພິ່ນໄດ້ສະຫຼຸບວ່າ ວິທີທີ່ສະຫຼາດທີ່ສຸດສຳລັບມະນຸດໃນການດຳລົງຊີວິດຢູ່ໃນໂລກນີ້ ແມ່ນການຢຳເກງພະເຈົ້າ ແລະ ເຮັດຕາມຂໍ້ຄຳສັ່ງທັງໝົດຂອງພະອົງ. ແລ້ວສິ່ງອື່ນນອກຈາກນັ້ນຈະເປັນແນວໃດໃນທ້າຍສຸດ, ເຊັ່ນ ຄວາມໂລບໃນຄວາມຮູ້, ຄວາມໂລບໃນຊື່ສຽງ, ການສະແຫວງຫາຄວາມຮັ່ງມີ ຫຼື ການສະແຫວງຫາຄວາມຮັກ. ກະສັດໂຊໂລໂມນກ່າວວ່າ, ຂ້າພະເຈົ້າໄດ້ພົບວ່າ ຂ້າພະເຈົ້າພວມແລ່ນໄລ່ໄປຕາມລົມຄືກັນ. ເວົ້າງ່າຍໆກໍຄື ບໍ່ມີຫຍັງເຫຼືອຢູ່ ແລະ ບໍ່ໄດ້ຮັບຫຍັງເລີຍ. ສິ່ງນີ້ບໍ່ພຽງແຕ່ເປັນຄວາມຈິງສຳລັບໂຊໂລໂມນເທົ່ານັ້ນ, ແຕ່ຍັງເປັນຄວາມຈິງສຳລັບບຸກຄົນສຳຄັນຂອງໂລກ ຜູ້ທີ່ຕ່າງກໍບອກເລື່ອງລາວດຽວກັນ. ມີແຕ່ບຸກຄົນທີ່ຍິ່ງໃຫຍ່ເທົ່ານັ້ນບໍທີ່ເປັນເຊັ່ນນີ້? ສຳລັບຄົນທຳມະດາກໍເຊັ່ນດຽວກັນ. ແມ່ນແຕ່ຄົນທີ່ເຄີຍດຳລົງຊີວິດແບບທຳມະດາກໍເວົ້າວ່າ, ຕອນຂ້ອຍຍັງໜຸ່ມ, ຂ້ອຍເປັນຄົນທີ່ຍິ່ງໃຫຍ່ ແລະ ມີຊື່ສຽງຫຼາຍ, ແຕ່ເມື່ອຂ້ອຍໃຫຍ່ຂຶ້ນ, ໝູ່ເພື່ອນຂອງຂ້ອຍກໍຈາກໄປ, ຄົນອ້ອມຂ້າງຂ້ອຍກໍຈາກໄປ, ແລະ ເພື່ອນບ້ານຂອງຂ້ອຍກໍຈາກໄປເຊັ່ນກັນ, ພວກເຂົາທຸກຄົນໄດ້ເສຍຊີວິດໄປແລ້ວ. ຂ້ອຍບໍ່ຮູ້ວ່າຂ້ອຍມີຊີວິດຢູ່ເພື່ອຫຍັງ. ບໍ່ແມ່ນການເວົ້າເກີນຈິງທີ່ຈະເວົ້າວ່າ ຄົນສ່ວນໃຫຍ່ກໍເວົ້າເຊັ່ນນີ້. ນີ້ແມ່ນເຫດຜົນທີ່ພະເຈົ້າໄດ້ຊົງປະທານພະຄຳພີໃຫ້ພວກເຮົາ ເພື່ອເຕືອນພວກເຮົາເຖິງສິ່ງທີ່ສະຫຼາດທີ່ສຸດທີ່ຄວນກະທຳ ແລະ ວິທີດຳເນີນຊີວິດຢູ່ໃນໂລກນີ້ ບໍ່ແມ່ນບໍ? ໃນປຶ້ມປັນຍາຈານບົດທີ 12 ກະສັດໂຊໂລໂມນໄດ້ກ່າວວ່າ, ໃນທີ່ສຸດນີ້ຍັງມີພຽງສິ່ງດຽວທີ່ຈະເວົ້າ, ຈົ່ງຢຳເກງພະເຈົ້າ ແລະ ເຮັດຕາມຂໍ້ຄຳສັ່ງຂອງພະອົງ. ເພິ່ນໄດ້ກ່າວວ່ານີ້ແມ່ນວິທີທີ່ຊອບທຳທີ່ສຸດໃນການດຳເນີນຊີວິດຂອງພວກເຮົາ. ເພິ່ນໄດ້ດື່ມດ່ຳກັບທຸກສິ່ງທີ່ເພິ່ນປາດຖະໜາ, ໄດ້ປົກຄອງໃນຖານະກະສັດ, ມີເມຍ ແລະ ນາງສະໜົມຢ່າງຫຼວງຫຼາຍ, ແຕ່ທັງໝົດນີ້ລ້ວນແຕ່ໄຮ້ປະໂຫຍດໝົດ. ກະສັດໂຊໂລມົນມີຄວາມມັ່ງຄັ່ງຫຼາຍ. ຢ່າງໃດກໍຕາມ, ມັນບໍ່ມີຄວາມໝາຍຫຍັງ, ຄວາມຮູ້ ແລະ ກຽດສັກສີຂອງລາວກໍໄຮ້ຄວາມໝາຍເຊັ່ນກັນ. ເມື່ອຊີວິດຂອງເພິ່ນໃກ້ຈະຈົບລົງ, ເພິ່ນຄິດອອກໄດ້ວ່າສິ່ງທີ່ເພິ່ນໄດ້ເຮັດວຽກໜັກເພື່ອສະສົມມານັ້ນ ບໍ່ສາມາດຊ່ວຍຊີວິດຂອງເພິ່ນໄດ້ເລີຍ. ບັນດາທ່ານ, ພວກເຮົາຈຳເປັນຕ້ອງວາງແຜນຊີວິດຂອງພວກເຮົາໃນທິດທາງທີ່ຖືກຕ້ອງຢ່າງຮອບຄອບ ໂດຍບໍ່ລະເລີຍຄຳສອນໃດໆໃນພະຄຳພີທີ່ພວກເຮົາໄດ້ຮຽນຮູ້ໃນມື້ນີ້. ພວກເຮົາຕ້ອງພະຍາຍາມທຸກວິທີທາງເພື່ອດຳເນີນວຽກງານຂອງພະເຈົ້າ. ພວກເຮົາຕ້ອງອະທິຖານຢ່າງຈິງຈັງ ແລະ ສຶກສາພະຄຳຂອງພະເຈົ້າຢ່າງພາກພຽນ. ພວກເຮົາຕ້ອງອຸທິດໝົດທັງຫົວໃຈ, ຄວາມຄິດ ແລະ ກຳລັງທັງໝົດຂອງພວກເຮົາໃຫ້ກັບວຽກງານນີ້ ເພື່ອປຸກໂລກໃຫ້ຕື່ນຂຶ້ນຢ່າງຂະຫຍັນຂັນແຂງ, ນຳພາມະນຸດທັງປວງໄປສູ່ການກັບໃຈເຊົາເຮັດບາບ ແລະ ນຳພາພວກເຂົາໄປສູ່ອານາຈັກສະຫວັນ. ດ້ວຍເຫດນີ້, ພະເຈົ້າຈຶ່ງຊົງສັ່ງສອນພວກເຮົາກ່ຽວກັບວຽກງານຂອງອານາຈັກຂອງພະອົງຜ່ານປຶ້ມ 1 ເປໂຕ. ຂໍໃຫ້ເຮົາມາພິຈາລະນາເບິ່ງໃນ 1 ເປໂຕບົດທີ 1 ຂໍ້ທີ 7. 1 ເປໂຕບົດທີ 1 ຂໍ້ທີ 7. ຈຸດມຸ່ງໝາຍຂອງເຫດການເຫຼົ່ານີ້ກໍເພື່ອພິສູດຄຸນຄ່າແຫ່ງຄວາມເຊື່ອຂອງພວກທ່ານ. ແມ່ນແຕ່ຄຳເຊິ່ງຖືກທຳລາຍໄດ້ກໍຍັງຖືກລອງເບິ່ງດ້ວຍໄຟ. ດັ່ງນັ້ນ ແລະ ຄວາມເຊື່ອຂອງພວກທ່ານເຊິ່ງປະເສີດຫຼາຍກວ່າຄຳ ຈຶ່ງຕ້ອງຖືກທົດລອງເບິ່ງຄືກັນວ່າຈະທົນຢູ່ໄດ້ສ່ຳໃດ. ແລ້ວພວກທ່ານກໍຈະໄດ້ຮັບຄຳສັນລະເສີນ, ສະຫງ່າລາສີ ແລະ ກຽດສັກສີໃນມື້ທີ່ພະເຢຊູຄຣິດມາປາກົດ. ພວກທ່ານຮັກພະອົງແມ່ນວ່າພວກທ່ານບໍ່ໄດ້ເຫັນພະອົງ ແລະ ພວກທ່ານເຊື່ອໃນພະອົງແມ່ນວ່າບໍ່ເຫັນພະອົງໃນເວລານີ້ກໍຕາມ. ດັ່ງນັ້ນ ພວກທ່ານຈຶ່ງດີອົກດີໃຈດ້ວຍຄວາມຊົມຊື່ນຍິນດີອັນໃຫຍ່ ແລະ ໜ້າສັນລະເສີນເກີນທີ່ຈະອະທິບາຍໄດ້ເປັນຖ້ອຍຄຳ. ເພາະພວກທ່ານໄດ້ຮັບຕາມຄວາມມຸ່ງໝາຍແຫ່ງຄວາມເຊື່ອຂອງພວກທ່ານໃນພະອົງ ຄື ພວກທ່ານກຳລັງໄດ້ຮັບຫຍັງ? ດວງວິນຍານຂອງພວກທ່ານຈະໄດ້ພົ້ນ. ເມື່ອຈິດວິນຍານຂອງພວກເຮົາໄດ້ຮັບຄວາມພົ້ນແລ້ວ, ພວກເຮົາຈະໄປໃສ? ພວກເຮົາຈະໄປອານາຈັກສະຫວັນ. ພວກເຮົາຈະໄດ້ຮັບການອະໄພບາບ ແລະ ເຂົ້າສູ່ອານາຈັກທີ່ນິລັນ. ພວກເຮົາຈະໄດ້ຮັບຊ່ວງເວລາທີ່ຮຸ່ງເຮືອງ ເພື່ອດຳລົງຊີວິດຢູ່ໃນບ່ອນປະທັບຂອງພະເຈົ້າ ແລະ ເພີດເພີນກັບພະພອນຂອງພະອົງຕະຫຼອດໄປ ບໍ່ແມ່ນບໍ? ໃນ 1 ໂກລິນໂທບົດທີ 2 ຜູ້ປະກາດພະຄຳໄດ້ອະທິບາຍເຖິງສະຫວັນໄວ້ດັ່ງນີ້. ຂໍໃຫ້ເຮົາໄປອ່ານໃນ 1 ໂກລິນໂທບົດທີ 2. 1 ໂກລິນໂທບົດທີ 2 ຂໍ້ທີ 9. ຢ່າງໃດກໍຕາມ, ດັ່ງທີ່ມີຂຽນໄວ້ໃນພະຄຳພີວ່າ, ສິ່ງທີ່ມະນຸດບໍ່ເຄີຍເຫັນ ຫຼື ບໍ່ເຄີຍຍິນ, ສິ່ງທີ່ມະນຸດບໍ່ເຄີຍຄິດວ່າເປັນໄປໄດ້, ແມ່ນສິ່ງນັ້ນທີ່ພະເຈົ້າໄດ້ຕຽມໄວ້ໃຫ້ແກ່ຄົນທັງຫຼາຍທີ່ຮັກພະອົງ. ໃນປຶ້ມ 1 ໂກລິນໂທບົດທີ 2 ບອກພວກເຮົາວ່າ ອານາຈັກສະຫວັນ ເຊິ່ງພະເຈົ້າໄດ້ຊົງຈັດຕຽມໄວ້ສຳລັບຜູ້ທີ່ຮັກພະອົງນັ້ນ ແມ່ນເກີນກວ່າທີ່ພວກເຮົາຈະສາມາດຈິນຕະນາການໄດ້. ໂລກທີ່ຮຸ່ງເຮືອງທີ່ມະນຸດບໍ່ເຄີຍເຫັນ ຫຼື ບໍ່ເຄີຍຍິນ ແລະ ບໍ່ເຄີຍຄິດວ່າເປັນໄປໄດ້. ແມ່ນແຕ່ດ້ວຍຈິນຕະນາການທີ່ຍິ່ງໃຫຍ່ທີ່ສຸດ, ພະເຈົ້າໄດ້ຊົງປຸກພວກເຮົາໃຫ້ຕື່ນຂຶ້ນສູ່ຄວາມຈິງທີ່ວ່າ ພະອົງຊົງກຳລັງກະກຽມ ແລະ ໄດ້ຊົງຈັດຕຽມໂລກດັ່ງເຊັ່ນນັ້ນໄວ້ສຳລັບພວກເຮົາແລ້ວ. ນີ້ແມ່ນໂລກທີ່ອັກຄະທູດໂປນໄດ້ເຫັນເມື່ອລາວຖືກຮັບຂຶ້ນໄປສະຫວັນຊັ້ນທີສາມ. ມີຄວາມສຸກສະບາຍທີ່ຄາດບໍ່ເຖິງ ແລະ ພາບທີ່ບໍ່ສາມາດບັນຍາຍໄດ້ເກີດຂຶ້ນຕໍ່ໜ້າຕໍ່ຕາລາວ. ກ່ຽວກັບໂລກນັ້ນ, ຜູ້ປະກາດພະຄຳດານີເອນໄດ້ກ່າວວ່າ, ຜູ້ທີ່ບໍລິສຸດຈະເປັນເຈົ້າຂອງໂລກນັ້ນຕະຫຼອດໄປ. ໃນ 1 ໂກລິນໂທບົດທີ 2 ອັກຄະທູດໂປນໄດ້ບັນທຶກໄວ້ວ່າ, ພວກເຮົາຈະໄດ້ຮັບໂລກທີ່ມະນຸດບໍ່ເຄີຍເຫັນ ຫຼື ບໍ່ເຄີຍຍິນ ແລະ ບໍ່ເຄີຍຄິດວ່າເປັນໄປໄດ້. ບັນດາທ່ານ, ຖ້າພວກເຮົາເຊື່ອໃນໂລກເຊັ່ນນີ້ຢ່າງແທ້ຈິງ, ພວກເຮົາກໍບໍ່ຄວນດຳລົງຊີວິດແບບທຳມະດາອີກຕໍ່ໄປ. ຖ້າຂ້ອຍໄດ້ຮັບໂລກທີ່ມະຫັດສະຈັນເຊັ່ນນີ້, ຂ້ອຍຄວນກະກຽມຫຍັງແດ່? ພວກເຮົາຄວນກະກຽມພາສາ. ພວກເຮົາຄວນສຶກສາທຸກດ້ານຂອງສະຖານທີ່ນັ້ນຢ່າງພາກພຽນ ເພື່ອປັບຕົວເຂົ້າກັບການດຳລົງຊີວິດໃນທີ່ນັ້ນ ບໍ່ແມ່ນບໍ? ພວກເຮົາຄວນຄິດວ່າ, ຂ້ອຍສາມາດເຮັດຫຍັງໄດ້ແດ່ ເພື່ອເຮັດໃຫ້ພະເຈົ້າຜູ້ຊົງປົກຄອງໂລກນັ້ນພໍໃຈ? ຖ້າພວກເຮົາເຊື່ອໃນອານາຈັກສະຫວັນທີ່ນິລັນ, ພວກເຮົາຄວນກະກຽມຫຍັງແທ້ໆສຳລັບສະຖານທີ່ນັ້ນ? ພວກເຮົາຄວນດຳລົງຊີວິດແບບໃດຢູ່ໃນໂລກນີ້? ແທນທີ່ຈະດຳລົງຊີວິດທີ່ມີຈຸດປະສົງເພື່ອສ້າງຄວາມປະທັບໃຈໃຫ້ຄົນອື່ນ, ນັບຕັ້ງແຕ່ນີ້ເປັນຕົ້ນໄປ, ພວກເຮົາຄວນດຳເນີນຊີວິດແບບໃດໃຫ້ສອດຄ່ອງກັບໂລກທີ່ພວກເຮົາປາດຖະໜາ? ພວກເຮົາຈຳເປັນຕ້ອງປັບປ່ຽນຕົວເອງໃໝ່. ນີ້ແມ່ນເຫດຜົນທີ່ຄຳສອນຂອງພະເຈົ້າຖືກຈັດໄວ້ພາຍໃນຂອບຂອງຄຳໝັ້ນສັນຍາໃໝ່ ບໍ່ແມ່ນບໍ? ພວກເຮົາປະຕິບັດຕາມມື້ພະ ແລະ ເທດສະການປະຈຳປີທັງເຈັດເທດສະການ. ແລະ ຫຼັງຈາກນັ້ນກໍມີພະຄຳທັງໝົດເຫຼົ່ານີ້ໃນການທີ່ພະເຈົ້າຊົງເອີ້ນປະຊາຊົນຂອງພະອົງໃຫ້ດຳລົງຊີວິດທີ່ດີງາມໃນຊີໂອນ, ເພື່ອວ່າຜ່ານການດຳລົງຊີວິດທີ່ຊອບທຳຂອງພວກເຂົາ, ພວກເຂົາຈຶ່ງຈະກາຍເປັນເກືອ ແລະ ແສງສະຫວ່າງຂອງໂລກ. ສິ່ງທັງໝົດເຫຼົ່ານີ້ແມ່ນສ່ວນໜຶ່ງໃນການກະກຽມເຂົ້າສູ່ອານາຈັກສະຫວັນ. ນີ້ບໍ່ແມ່ນສິ່ງທີ່ພວກເຮົາເລືອກໄດ້ວ່າຈະເຮັດ ຫຼື ບໍ່ເຮັດ. ມັນເປັນສິ່ງທີ່ພວກເຮົາທຸກຄົນຕ້ອງປະຕິບັດຢ່າງສັດຊື່. ພວກເຮົາເຊື່ອໃນອານາຈັກສະຫວັນ. ດັ່ງທີ່ມີບັນທຶກໄວ້ໃນ 1 ໂກລິນໂທບົດທີ 2, ພວກເຮົາເຊື່ອໝັ້ນວ່າ ໂລກທີ່ມະນຸດບໍ່ເຄີຍເຫັນ ຫຼື ບໍ່ເຄີຍຍິນ ແລະ ບໍ່ເຄີຍຄິດວ່າເປັນໄປໄດ້ ຈະຖືກມອບໃຫ້ພວກເຮົາ. ພວກເຮົາເຊື່ອໝັ້ນໃນພະສັນຍາຂອງພະເຈົ້າ. ຈາກນັ້ນ, ພວກເຮົາຈຳເປັນຕ້ອງຄິດໄຕ່ຕອງວ່າ ພວກເຮົາຄວນດຳເນີນຊີວິດແບບໃດເພື່ອໂລກນັ້ນ? ຊີວິດຂອງນັກທ່ອງທ່ຽວເປັນແນວໃດ? ຊີວິດຂອງຜູ້ທີ່ຕັ້ງຖິ່ນຖານຢູ່ແມ່ນແຕກຕ່າງຈາກຊີວິດຂອງນັກທ່ອງທ່ຽວຫຼາຍ. ຜູ້ທີ່ຕັ້ງຖິ່ນຖານອາດຈະຈົ່ມເມື່ອວໍເປເປີໃນເຮືອນຂອງພວກເຂົາຊຸດໂຊມ ຫຼື ເປື້ອນ. ພວກເຂົາອາດຈະຈົ່ມ ແລະ ໃຊ້ວິທີການເພື່ອພະຍາຍາມແກ້ໄຂ, ແຕ່ນັກທ່ອງທ່ຽວເດເປັນແນວໃດ? ນັກທ່ອງທ່ຽວບໍ່ຈຳເປັນຕ້ອງຈົ່ມ. ພວກເຂົາຈະອອກເດີນທາງໃນເຊົ້າມື້ຕໍ່ໄປ. ນັ້ນແມ່ນເຫດຜົນທີ່ພະເຈົ້າຊົງເອີ້ນຊ່ວງເວລາຂອງພວກເຮົາຢູ່ໃນໂລກນີ້ວ່າຊີວິດຂອງນັກທ່ອງທ່ຽວ. ຊີວິດຄົນເຮົາກໍເປັນດັ່ງເຊັ່ນນີ້ແຫຼະ. ໄດ້ມີບັນທຶກໄວ້ວ່າຊີວິດຂອງພວກເຮົາຄືການເດີນທາງ ບໍ່ແມ່ນບໍ? ບາງຄັ້ງພວກເຮົາອາດຈະພັກຢູ່ໃນເຮືອນທີ່ມີຝາສະອາດ ຫຼື ພັກຄ້າງຄືນຢູ່ໃນເຮືອນທີ່ເປື້ອນໜ້ອຍໜຶ່ງ. ນັກທ່ອງທ່ຽວບໍ່ຈຳເປັນຕ້ອງຈົ່ມຖ້າຫ້ອງພັກເປື້ອນເລັກນ້ອຍໃນຂະນະທີ່ພັກຄືນໜຶ່ງ. ລາວຕ້ອງອອກໄປໃນຕອນເຊົ້າຂອງມື້ອື່ນ. ນັ້ນແມ່ນເຫດຜົນທີ່ພວກເຮົາຄວນພໍໃຈ ແລະ ຂອບພະຄຸນໃນທຸກສະພາບການທີ່ພະເຈົ້າໄດ້ຊົງປະທານໃຫ້ພວກເຮົາ. ສະຖານທີ່ທີ່ພວກເຮົາກຳລັງຈະໄປແມ່ນອານາຈັກສະຫວັນ ບໍ່ແມ່ນບໍ? ໃນອານາຈັກສະຫວັນທຸກສິ່ງແມ່ນເກີນກວ່າທີ່ພວກເຮົາຫວັງ ແລະ ປາດຖະໜາ. ອານາຈັກສະຫວັນແມ່ນເກີນກວ່າທີ່ພວກເຮົາຈະສາມາດຈິນຕະນາການໄດ້. ບັນດາຜູ້ທີ່ເຊື່ອວ່າມີໂລກເຊັ່ນນີ້ດຳລົງຢູ່ບໍ່ຄວນສູນເສຍຄວາມຫວັງສຳລັບສະຫວັນ ຫຼື ຍຶດຕິດກັບສິ່ງຂອງຝ່າຍໂລກທີ່ຄົງຢູ່ພຽງຊົ່ວຄາວເທົ່ານັ້ນ. ພວກເຮົາບໍ່ຄວນປ່ອຍໃຫ້ຕົນເອງຖືກຜູກມັດໂດຍສິ່ງຂອງຝ່າຍໂລກ, ທຸກທໍລະມານ ແລະ ດີ້ນຮົນຍ້ອນສິ່ງເຫຼົ່ານັ້ນ. ບໍ່ວ່າພວກເຮົາຈະເລືອກເວລາຊົ່ວຄາວ ຫຼື ເວລານິລັນນັ້ນ ແມ່ນຂຶ້ນກັບຕົວພວກເຮົາເອງ. ສິ່ງທີ່ພວກເຮົາເລືອກຄວນກາຍເປັນເສົາຫຼັກ ແລະ ເປົ້າໝາຍຂອງຊີວິດພວກເຮົາ, ເພື່ອທີ່ພວກເຮົາຈະສາມາດດຳເນີນຊີວິດຢ່າງມີພະຄຸນ, ເພື່ອລາງວັນທີ່ພວກເຮົາຈະໄດ້ຮັບໃນອານາຈັກສະຫວັນ, ໂດຍປາດຖະໜາເຖິງສິ່ງທີ່ສັນຍາໄວ້ໃນອານາຈັກທີ່ນິລັນຂອງພະເຈົ້າ. ຂໍໃຫ້ເຮົາມາເບິ່ງໃນພະນິມິດບົດທີ 21 ຂໍ້ທີ 1. ພະນິມິດບົດທີ 21 ຂໍ້ທີ 1. ແລ້ວຂ້າພະເຈົ້າກໍໄດ້ເຫັນສະຫວັນໃໝ່ ແລະ ແຜ່ນດິນໂລກໃໝ່. ສະຫວັນແຮກ ແລະ ແຜ່ນດິນໂລກແຮກໄດ້ສູນຫາຍໄປ ແລະ ທະເລກໍບໍ່ມີຄືກັນ. ສະຫວັນໃໝ່ ແລະ ແຜ່ນດິນໂລກໃໝ່ ໝາຍເຖິງອານາຈັກສະຫວັນທີ່ຮຸ່ງເຮືອງ, ເຊິ່ງພະເຈົ້າໄດ້ຊົງຈັດຕຽມໄວ້ໃຫ້ພວກເຮົາ. ຂໍໃຫ້ເຮົາມາເບິ່ງໃນຂໍ້ທີ 4 ເພື່ອເບິ່ງສິ່ງທີ່ຈະເກີດຂຶ້ນໃນທີ່ນັ້ນ. ຂໍໃຫ້ເຮົາມາເບິ່ງໃນຂໍ້ທີ 4. ພະອົງຈະເຊັດນ້ຳຕາທຸກຢົດຈາກຕາຂອງພວກເຂົາ. ແມ່ນຫຍັງຈະບໍ່ມີອີກຕໍ່ໄປ, ຄວາມຕາຍຈະບໍ່ມີອີກຕໍ່ໄປ. ເນື່ອງຈາກຄວາມຕາຍເປັນຜົນມາຈາກຄວາມບາບ, ນີ້ໝາຍຄວາມວ່າບາບເອງຈະບໍ່ມີຢູ່ອີກຕໍ່ໄປ. ເວົ້າອີກຢ່າງໜຶ່ງວ່າ, ບໍ່ມີຄວາມຕາຍອີກຕໍ່ໄປ, ຊີ້ບອກວ່ານີ້ເປັນສະຖານທີ່ທີ່ມີແຕ່ຊີວິດນິລັນເທົ່ານັ້ນ, ບໍ່ແມ່ນບໍ? ຄວາມຕາຍຈະບໍ່ມີອີກຕໍ່ໄປ, ຄວາມໂສກເສົ້າ, ການຮ້ອງໄຫ້ ແລະ ຄວາມເຈັບປວດຈະບໍ່ມີອີກຕໍ່ໄປ. ສິ່ງເກົ່າແກ່ໄດ້ສູນຫາຍໄປແລ້ວ. ແລ້ວຜູ້ທີ່ນັ່ງຢູ່ເທິງບັນລັງກໍໄດ້ກ່າວວ່າ, ບັດນີ້ເຮົາໄດ້ສ້າງທຸກສິ່ງຂຶ້ນໃໝ່. ແລະ ພະອົງກ່າວແກ່ຂ້າພະເຈົ້າອີກວ່າ, ຈົ່ງຂຽນໄວ້ດ້ວຍວ່າຄຳເຫຼົ່ານີ້ເປັນຄວາມຈິງ ແລະ ເປັນທີ່ເຊື່ອຖືໄດ້. ນີ້ບໍ່ແມ່ນສະພາບແວດລ້ອມໃນການດຳລົງຊີວິດແບບທີ່ພວກເຮົາເຄີຍປະສົບມາໃນໂລກຝ່າຍກາຍສາມມິຕິເລີຍ. ພະເຈົ້າໄດ້ຊົງກ່າວວ່າ, ແມ່ນແຕ່ດຽວນີ້, ພະອົງກໍຊົງກຳລັງກະກຽມສະຫວັນ, ສະຖານທີ່ທີ່ທຸກສິ່ງທຸກຢ່າງຈະຮູ້ສຶກໃໝ່ໝົດ, ແລະ ພະອົງຊົງກຳລັງລໍຖ້າພວກເຮົາຢູ່. ຊີວິດຂອງນັກທ່ອງທ່ຽວໃນໂລກນີ້, ເຊິ່ງເປັນສິ່ງຊົ່ວຄາວແລ້ວກໍດັບສູນໄປ, ບໍ່ສາມາດທຽບໄດ້ກັບຊີວິດນິລັນຂອງພວກເຮົາ. ຕົວຢ່າງ, ຖ້າພວກທ່ານໄດ້ຮັບໂອກາດໃຫ້ອາໄສຢູ່ໃນສະຫະລັດອາເມລິກາຕະຫຼອດຊີວິດແທນທີ່ຈະຢູ່ໃນເກົາຫຼີ, ຄວາມສົນໃຈຂອງພວກທ່ານຈະຢູ່ໃສ່ຊີວິດໃນສະຫະລັດອາເມລິກາ ຫຼື ຊີວິດໃນເກົາຫຼີ? ລອງນຶກພາບເບິ່ງວ່າມື້ນີ້ພວກທ່ານອາໄສຢູ່ທີ່ນີ້, ແຕ່ຕັ້ງແຕ່ມື້ອື່ນເປັນຕົ້ນໄປພວກທ່ານຈະໄດ້ອາໄສຢູ່ໃນສະຫະລັດອາເມລິກາ. ຖ້າເປັນເຊັ່ນນັ້ນ, ພວກທ່ານຈະເລີ່ມຮຽນຮູ້ພາສາ, ສຶກສາໃຫ້ເຂົ້າໃຈກົດໝາຍ ແລະ ພະຍາຍາມຄຸ້ນເຄີຍກັບສິ່ງທີ່ຜູ້ຄົນມັກ. ພວກທ່ານອາດຈະຄິດວ່າ, ຂ້ອຍເຄີຍດຳລົງຊີວິດແບບນີ້, ແຕ່ເພື່ອໃຫ້ເໝາະສົມກັບວິຖີຊີວິດຂອງພວກເຂົາ, ຂ້ອຍຄວນຊອກຫາສິ່ງທີ່ຂ້ອຍຂາດເຂີນ ແລະ ພະຍາຍາມເຕີມເຕັມຊ່ອງວ່າງນັ້ນ, ບໍ່ແມ່ນບໍ? ໂລກນີ້ກໍເປັນເຊັ່ນນັ້ນສຳລັບພວກເຮົາ. ອານາຈັກສະຫວັນແມ່ນສະຖານທີ່ທີ່ພວກເຮົາຈະໃຊ້ຊີວິດຢູ່ຕະຫຼອດໄປ, ສ່ວນໂລກນີ້ແມ່ນບ່ອນທີ່ 30 ຫຼື 40 ປີຜ່ານໄປຢ່າງໄວວາ, ພາຍໃນພິບຕາດຽວ. ຖ້າເປັນເຊັ່ນນັ້ນ, ເຖິງແມ່ນວ່າຕອນນີ້ພວກເຮົາກຳລັງອາໄສຢູ່ໃນໂລກນີ້ກໍຕາມ, ແຕ່ສະຖານທີ່ທີ່ພວກເຮົາກຳລັງມຸ່ງໜ້າໄປສູ່ໃນທ້າຍສຸດແມ່ນບ້ານເກີດຝ່າຍຈິດວິນຍານຂອງພວກເຮົາ ຄືອານາຈັກສະຫວັນ, ບໍ່ແມ່ນບໍ? ຂ້ອຍໄດ້ດຳລົງຊີວິດທີ່ມີຄວາມໝາຍ, ຄຸ້ມຄ່າ ແລະ ມີຄ່າຄວນໃນສາຍຕາຂອງພະເຈົ້າເພື່ອອານາຈັກສະຫວັນຫຼືບໍ່? ຂ້ອຍໄດ້ດຳລົງຊີວິດທີ່ຊອບທຳບໍ? ຂ້ອຍໄດ້ໃຊ້ຊີວິດທີ່ຖວາຍສະຫງ່າລາສີແກ່ພະເຈົ້າຢ່າງຫຼວງຫຼາຍບໍ? ມື້ນີ້, ຂໍໃຫ້ພວກເຮົາຄິດໄຕ່ຕອງກ່ຽວກັບເລື່ອງທັງໝົດນີ້ອີກຄັ້ງ ແລະ ຖາມຕົນເອງວ່າ, ຂ້ອຍກຳລັງເລືອກສຳລັບເວລາຊົ່ວຄາວ ຫຼື ຂ້ອຍກຳລັງເລືອກສຳລັບເວລານິລັນບໍ? 영원을 위한 그 시간을 선택하면서 살고 있는가? 좀 진지하게 ຂ້າພະເຈົ້າຫວັງວ່າພວກເຮົາແຕ່ລະຄົນຈະໃຊ້ເວລາຈັກໜ້ອຍໜຶ່ງເພື່ອຄິດໄຕ່ຕອງເບິ່ງຕົນເອງດ້ວຍຄວາມຈິງໃຈ, ເພື່ອວ່າພວກເຮົາຈະສາມາດກາຍເປັນຊາວຄຣິສຕຽນທີ່ສະແດງລັກສະນະທີ່ພະເຈົ້າຊົງພໍໃຈໄດ້ຢ່າງສົມບູນ. 저와 여러분들이 꼭 되시고 ຂ້າພະເຈົ້າຂໍຮ້ອງພວກທ່ານຢ່າງຈິງໃຈ ໃຫ້ນຳຄວາມຫວັງມາສູ່ໂລກທີ່ມືດມົນ ແລະ ຫົດຫູ່ນີ້ ແລະ ມອບຄວາມຫວັງແຫ່ງສະຫວັນແກ່ຜູ້ອື່ນດ້ວຍ. 여러분들이 꼭 되시기를 부탁드리겠습니다. ຜູ້ຄົນຢ່າງຫຼວງຫຼາຍທີ່ໄດ້ອາໄສຢູ່ໃນໂລກນີ້ມາກ່ອນກໍເວົ້າແບບດຽວກັນ, ແຕ່ເນື່ອງຈາກຜູ້ຄົນໃນປັດຈຸບັນນີ້ມີຊີວິດຢູ່ບໍ່ດົນພໍ ແລະ ຂາດປະສົບການນັ້ນ, ພວກເຂົາຈຶ່ງມັກເວົ້າວ່າ, ຊີວິດຂອງຂ້ອຍຕ້ອງມີສິ່ງທີ່ແຕກຕ່າງໄປຈາກນີ້. 다른 무엇인가가 있을 것이다. ມີທັງນັກປັດຊະຍາ, ນັກວິທະຍາສາດ, ວີລະບຸລຸດ ແລະ ສະມາຊິກຄອບຄົວລາຊະວົງຢ່າງຫຼວງຫຼາຍ. ໃນທາງປະຫວັດສາດແລ້ວມີຈັກຄົນກັນແທ້? 왕족들 역사적으로 얼마나 많습니까? 그 많은 내용들을 다 모아보아 ເຖິງແມ່ນວ່າພວກເຮົາຈະຮວບຮວມເລື່ອງລາວທັງໝົດນີ້ເຂົ້າກັນ, ເລື່ອງລາວທັງໝົດກໍເຊື່ອມໂຍງກັບສິ່ງທີ່ກະສັດໂຊໂລມົນໄດ້ກ່າວໄວ້. ດັ່ງທີ່ພວກທ່ານທຸກຄົນຮູ້, ນາໂປລີອົງເປັນວີລະຊົນທີ່ຍິ່ງໃຫຍ່ໃນປະຫວັດສາດທີ່ຜ່ານມາ, ບໍ່ແມ່ນບໍ? 영웅 아니었습니까? ລາວກໍຖືກເນລະເທດໄປເກາະເຊນເຮເລນາ ແລະ ກ່ອນທີ່ລາວຈະເສຍຊີວິດຢູ່ທີ່ນັ້ນ, ລາວໄດ້ປະຂໍ້ຄວາມໜຶ່ງໄວ້. 죽기 전에 남긴 말 한마디가 있었습니다. ພະເຢຊູເບິ່ງຄືວ່າໄດ້ລົ້ມເຫຼວ, ແຕ່ມື້ນີ້ພະອົງໄດ້ຊົງເອົາຊະນະໂລກ. ຂ້ອຍເບິ່ງຄືວ່າໄດ້ປະສົບຜົນສຳເລັດແລ້ວ, ແຕ່ຂ້ອຍກຳລັງຈະຕາຍຢ່າງໂດດດ່ຽວ ແລະ ຖືກລືມຢູ່ເທິງເກາະນ້ອຍໆທີ່ຫ່າງໄກນີ້. 작은 외딴 섬에서 이름 없이 쓸쓸히 이렇게 죽어가고 ລາວໝາຍຄວາມວ່າ ພະເຢຊູເບິ່ງຄືວ່າໄດ້ລົ້ມເຫຼວ, ແຕ່ພະອົງໄດ້ຊົງປະສົບຜົນສຳເລັດ. ຂ້ອຍເບິ່ງຄືວ່າໄດ້ປະສົບຜົນສຳເລັດ, ແຕ່ຂ້ອຍໄດ້ລົ້ມເຫຼວ. ໃນຂະນະທີ່ຄິດໄຕ່ຕອງເບິ່ງເລື່ອງນີ້, ຂ້າພະເຈົ້າຂໍຮ້ອງຢ່າງໃຈຈົດຈ່ອໃຫ້ພວກທ່ານ ແລະ ຂ້າພະເຈົ້າກາຍເປັນຜູ້ທີ່ສາມາດດຳເນີນຕາມຊີວິດທີ່ປະສົບຜົນສຳເລັດຂອງພະຄຣິດຢ່າງມີພະຄຸນດ້ວຍຄວາມຈິງໃຈ. 은혜로운 여러분과 제가 꼭 되기를 다시 한번 부탁을 드리겠습니다. ມື້ນີ້, ເມື່ອພວກທ່ານກັບບ້ານ, ຂໍໃຫ້ຖາມຕົນເອງວ່າ, ຂ້ອຍກຳລັງດຳເນີນຊີວິດໃນທາງທີ່ຖືກຕ້ອງແທ້ໆແລ້ວບໍ? 옳은 어떤 그 길로 제대로 가고 있는가? ເຖິງແມ່ນວ່າຂ້ອຍຈະໄປທີ່ຄຣິສຕະຈັກ, ແຕ່ຄວາມຄິດ ແລະ ຈິດໃຈຂອງຂ້ອຍຍັງຈົມຢູ່ໃນໂລກນີ້, ບໍ່ແມ່ນບໍ? ຂ້ອຍເອນອຽງໄປທາງຝ່າຍໂລກຫຼາຍເກີນໄປ ຈົນເຮັດໃຫ້ຂ້ອຍຂາດຄຸນລັກສະນະທີ່ພະເຈົ້າຊົງປະສົງບໍ? ຂ້າພະເຈົ້າຂໍໃຫ້ພວກທ່ານໃຫ້ເວລາ ແລະ ພື້ນທີ່ແກ່ຕົນເອງ ເພື່ອຄິດໄຕ່ຕອງ ແລະ ກວດກາເບິ່ງຈິດໃຈຂອງພວກທ່ານ. ໂດຍການເຮັດເຊັ່ນນັ້ນ, ຂໍໃຫ້ພວກເຮົາດຳເນີນໄປກັບພະເຈົ້າໃນທຸກໆມື້ ແລະ ກ້າວໄປສູ່ອານາຈັກສະຫວັນ. ດ້ວຍນີ້, ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ໄວ້ພຽງເທົ່ານີ້. ຂໍຂອບໃຈ.